ໂອ້ຍ ໂອ້ຍ ມັນກໍຕາຂຽວຢູ່ເລີຍເນາະ ມັນເປັນຊັ້ນ. ເຮັດຊ່ອຍກັນ ຍົກປຶບປຶບ ເທົ່າອັດຕະພາບທີ່ເຮົາຊິທຳໄດ້ ບໍ່ແມ່ນວ່າບັງຄັບ. ຜູ້ນີ້ພັດສຸຂະພາບອ່ອນແອ ເຮັດຈັ່ງຊີ້ບໍ່ໄດ້ ກໍເຮັດຢ່າງອື່ນ ເພາະວ່າມັນມີທາງເລືອກ. ແຕ່ລະຄົນນະ ມັນມີທາງເລືອກທີ່ດີໆ ມັນມີວິທີທີ່ດີໆຢູ່ ຖ້າເຮົາມີປັນຍານະ. ຖ້າບໍ່ມີປັນຍາກໍມອງບໍ່ເຫັນດອກ. ນັ້ນແຫຼະ ແນວໃດມັນຊິເໝາະສົມທີ່ເຮົາຊິທຳໄດ້? ໃຫ້ໄດ້ເມດເຕນະກາຍະກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງກາຍ. ຕໍ່ມາອີກ ເມດເຕນະວະຈິກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງວາຈາ. ໂຕນີ້ອັນຕະລາຍທີ່ສຸດ ມັນວາຈານີ້ນະ. ມັນກຳກໍເກີດໄວໆ ກາຍບໍ່ທັນຮອດ ແຕ່ມັນໄປຮອດແລ້ວເດ້ ອັນວາຈານີ້ ມັນໄປສຽບໄປແທງລະ. ມັນຮ້ອນທີ່ສຸດ ມັນແຫຼມຄົມທີ່ສຸດ ມັນເປາະບາງທີ່ສຸດ. ອັນວາຈານີ້ນະ ມັນທະລຸທະລວງ ມັນສຽບ ມັນແທງ ເຂົ້າໃຈບໍ່? ໂດຍຄວາມເມດຕາ ຊິເວົ້າຈັ່ງຊີ້ ມັນຊິເປັນຈັ່ງໃດ? ສະຕິມັນຊິຄວບຄຸມຢູ່ຫັ້ນນະ. ເວົ້າຈັ່ງຊີ້ມັນກໍຊິບໍ່ຖືກ ມັນຊິຜິດໝູ່ຫັ້ນເດ. ເຮັດແນວໃດມັນຊິອອກມາດີທີ່ສຸດຫັ້ນນະ ເຂົ້າໃຈບໍ່? ບໍ່ແມ່ນ ໂອ້ຍ ຂ້ອຍກໍບໍ່ໄດ້ມີເຈດຕະນາຮ້າຍ ຊັດເລີຍ ບວກມັນເລີຍ. ມັນກໍເປັນໄປແລ້ວບາດນີ້. ສົມມຸດຄົນອື່ນຊິມາຊັດກັບເຮົາຈັ່ງຊີ້ເດ ຊິເປັນຈັ່ງໃດ? ມັນຕ້ອງຕີກັບໄປກັບມາ. ສິ່ງທີ່ເຮົາບໍ່ມັກ ຄົນອື່ນກໍບໍ່ມັກ. ທຸກຄົນມັກສິ່ງທີ່ດີໆທັງນັ້ນເລີຍ. ໃນເມື່ອມັກສິ່ງທີ່ດີ ເປັນຫຍັງຄືບໍ່ທຳແຕ່ສິ່ງທີ່ດີໆ? ບໍ່ແມ່ນທຳດ້ານດຽວແລ້ວຊິໄປກຸມເບິດທຸກດ້ານ ບໍ່ແມ່ນ. ມັນຕ້ອງພ້ອມເບິດ ກາຍ ວາຈາ ໃຈ ມັນເກີດຈາກນີ້. ຊັ້ນພະພຸດທະເຈົ້າກໍບໍ່ສ້າງບາລະມີຮອດ 10 ທັດເນາະ, ບາລະມີ 10 10 ສາມເປັນ 30 30 ທັດ ຈົນສົມບູນເບິດທຸກດ້ານ. ເຫັນບໍ່? ອັນນັ້ນມັນຕ້ອງໄດ້ສຳລວມ. ກັບມາສູ່ການສຳລວມຄືເກົ່າ. ວາຈາ ເຮັດຈັ່ງໃດບາດນີ້ ຊິເວົ້າຊິຈາອີ່ຫຍັງກໍໃຫ້ມັນເໝາະສົມ ເໝາະສົມກັບເຮົາດ້ວຍ. ລາງເທື່ອເຮົາເປັນຜູ້ນ້ອຍນີ້ ເຮົາໄປເວົ້າກັບຜູ້ໃຫຍ່ກໍບໍ່ຄວນອີກແລ້ວບາດນີ້ ແລ້ວກໍເຮົາເປັນໂຍມ ເຮົາໄປເວົ້າກັບພະອີກກໍບໍ່ຄວນອີກແລ້ວບາດນີ້. ສິ່ງນັ້ນນະ ນັ້ນເຫັນບໍ່? ມັນຊິສອນເຮົາທັງເບິດເລີຍ. ແມ່ນຢູ່ ຂ້ອຍກໍບໍ່ໄດ້ມີເຈດຕະນາອີ່ຫຍັງ. ຄົນອື່ນເຂົາບໍ່ຮູ້ນຳເຈົ້າໃດ໋ ແມ່ນແລ້ວ. ເພາະເຂົາຊິເຊື່ອໃນສິ່ງທີ່ເຂົາເຫັນ, ເຂົາຊິເຊື່ອໃນສິ່ງທີ່ເຂົາໄດ້ຍິນ. ແຕ່ສິ່ງທີ່ເຫັນ, ສິ່ງທີ່ໄດ້ຍິນຫັ້ນບໍ່ແມ່ນຄວາມຈິງສະເໝີໄປ. ເພາະເຂົາບໍ່ມີປັນຍາເຖິງຂັ້ນນັ້ນ. ຢ່າງເຊັ່ນ ເຂົາມາເຫັນພະອົງໜຶ່ງນີ້ບໍ່ດີ ເບິດວັດເລີຍ ແມ່ນບໍ່? ເຂົາຊິເວົ້າຫັ້ນນະ ເພາະມັນຊິອອກໄປໄກ. ແລະກະເບິດວັດຍັງບໍ່ພໍ ເບິດບ້ານ ເບິດປະເທດ ເບິດສາສະໜາພຸດເລີຍບາດ ມັນຊິຕີໄປຊັ້ນ. ເພາະສະນັ້ນ ເຮົາຄວນຈະຢູ່ໃນທີ່ທີ່ມັນເໝາະສົມກັບເຮົາຫັ້ນນະ ເຂົ້າໃຈບໍ່? ນີ້ແຫຼະ ການເວົ້າ ການຈາ ການໄປການມາ ທຸກສິ່ງຢ່າງໃຫ້ມີສະຕິ ສັງວອນລະວັງ. ເວົ້າຈັ່ງຊີ້ກໍຊິໄປເຄືອງໝູ່ເນາະ. ແຕ່ຄັນເຮົາບໍ່ເວົ້າພັດບໍ່ໄດ້ເປັນຫຍັງ ມັນບໍ່ທັນເປັນຫຍັງຫັ້ນນະ. ແຕ່ວ່າບໍ່ເວົ້າເຂົາກໍຍັງຄິດຢູ່ເດ້ ຄືບໍ່ເວົ້ານຳເຮົາຫວາ ເຂົາໄດ້ ເຫັນບໍ່? ບໍ່ແມ່ນວ່າເຮົາວ່າ ຂ້ອຍພໍໃຈຂ້ອຍກໍເວົ້ານຳ ບໍ່ພໍໃຈຂ້ອຍກໍບໍ່ເວົ້າ ບໍ່ແມ່ນ ບໍ່ແມ່ນແນວນັ້ນ ເຂົ້າໃຈບໍ່? ກໍເວົ້ານຳດ້ວຍຈິດໃຈອັນງາມ. ຖ້າເຮົາເວົ້າແນວບໍ່ດີ ກໍສະແດງວ່າຈິດເຮົາມັນບໍ່ດີ. ຖ້າເຮົາເຫັນແຕ່ສິ່ງທີ່ບໍ່ດີ ກໍສະແດງວ່າຕາເຮົາບໍ່ດີ. ຖ້າເຮົາຄິດທີ່ບໍ່ດີ ກໍສະແດງວ່າຈິດເຮົາບໍ່ດີ. ເຫັນບໍ່? ນີ້ຄືມັນຂັດເກົາ. ເມດເຕນະວາຈິກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງວາຈາ. ແນວໃດຊິເປັນປະໂຫຍດຫັ້ນນະ? ເຫັນບໍ່ ຫຼວງພໍ່ສົມພົກ ລາວຍົກໃຫ້ແຂກ ແຂກກັບຝຣັ່ງຫອມກັນກໍໄດ້ ມັນຄົນລະພາສາເດ້ຫັ້ນນະ. ມັນກໍເວົ້າ ມັນຮ້າຍ ບຶບ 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 ບັກແຂກ ມັນເວົ້າ. ຫຼວງພໍ່ພັດໄດ້ເບິດສູ່ພາສາບາດນີ້ ແຕ່ພາສາຈີນເພິ່ນແຮ່ງຢ້ຽມ. ບັກຝຣັ່ງກໍຈະຮ້າຍ ມາຖາມ ມັນເວົ້າອີຫຍັງ ວ່າຊັ້ນ. ເພິ່ນວ່າ ໂອ້ຍ ມັນຍ້ອງເຈົ້າຕົວະ ມັນດີເຈົ້າ. ໂອ້ ຍົກໂປ້ໃຫ້ເລີຍ. ບາດນັ້ນມັນເວົ້າອີຫຍັງ ໄປຖາມບັກແຂກ ໂອ້ ມັນດີຕໍ່ເຈົ້າເດ້ວ່າຊັ້ນ ມັນຍ້ອງເຈົ້າຢູ່ວ່າຊັ້ນ. ໂອ້ ກອດກັນເລີຍແທ້ ຄົນລະພາສາ ດ່າກັນຈົນຕາດຳຕາແດງ. ນັ້ນແຫຼະ ນັ້ນແຫຼະ ມັນເປັນປະໂຫຍດ ເຂົ້າໃຈບໍ່? ການທີ່ເຮັດໃຫ້ຄົນຮັກກັນ ມັນບໍ່ແມ່ນເລື່ອງຍາກ ຖ້າເຮົາມີປັນຍາ ມີສະຕິຢູ່. ການທີ່ຊິເຮັດໃຫ້ຄົນຊັງກັນງ່າຍນິດດຽວເລີຍ. ນີ້ພວກເຈົ້າຢູ່ນີ້ ຂ້ອຍເຮັດໃຫ້ຊັງກັນກໍຍັງໄດ້ເດ້ນີ້. ເພາະຫຍັງ? ເພາະຂ້ອຍມີອຳນາດກວ່າຊຸມເຈົ້າ ແມ່ນແຕ່ວ່າ ເຮີ້ຍ ທຽບຫຼອດຫັ້ນບໍ່ໄດ້ດີເດີ ຫັ້ນ ແມ່ອອກແອນນາເອີຍ ບັດລັບຫຼັງໃສ່ເຈົ້າ ເອົາແລ້ວເດີ ບາດຂ້ອຍກໍວ່າຢູ່ໂລດເດ້ຫັ້ນນະ ແມ່ນແຕ່ວ່າ ມັນກໍສົງໄສຢູ່ເດ້. ບາດມາເວົ້າກັບຜູ້ນີ້ກໍທາງນັ້ນອີກ ເອີຍ ຫ່າງລະງ່ອງລະງ່ອງໂລດເດ້ຫັ້ນ. ບາດນີ້ຢາກຮ້າຍກັນເກືອບຕາຍ. ໂອ້ຍ ຈັ່ງແມ່ນລາວເມດຕາຕໍ່ເຈົ້າ ເວົ້າຈັ່ງໃດກໍຍ້ອງເຈົ້າ. ຂ້ອຍກໍຢາກເຫັນລາວຢູ່ ເພິ່ນວ່າ ຢາກໄປມື້ນັ້ນໂລດເດ້ຫັ້ນ ແມ່ນແຕ່ວ່າ ນັ້ນ ເຮົາເປັນຫຍັງຄືບໍ່ໃຊ້ອັນອຸບາຍອັນນີ້ໃຫ້ມັນດີຫັ້ນນະ? ເຮົາພັດມີແຕ່ ເອີຍ ເຂົາຍັງຕ້ອງຄິດແນວນີ້ດ້ວຍ ເພິ່ນວ່າ. ເອົ້າ ເຂົາກໍຄິດຂອງເຂົາ ເຈົ້າພັດຊິໄປຄິດນຳເຂົາອີສັງຫັ້ນນະ ແມ່ນບໍ່? ພ້ອມຊິບວກມັນເລີຍ ເພິ່ນວ່າ. ເພິ່ນຢາກໂຊໂງ່ ເຂົາເຈົ້າວ່າ ຮ້າຍກໍຄືໂງ່ຫັ້ນແຫຼະ ໂມໂຫກໍຄືບ້າ. ຈັ່ງຊັ້ນໃດ ຕາເຊື່ອງຫັ້ນລະ ຊື່ເຮົາ ມັນບໍ່ແມ່ນ. ພະອະລິຍະເຈົ້າບໍ່ໄດ້ສອນແນວນັ້ນ ເຂົ້າໃຈບໍ່? ເພິ່ນໃຫ້ອົດທົນຕໍ່ທຸກສິ່ງທຸກຢ່າງຫັ້ນນະ. ນີ້ແຫຼະ ມັນສຳຄັນ ຊ່າງເຈລະຈາ ຊ່າງເວົ້າ. ບໍ່ແມ່ນວ່າເຮົາເຮັດຈັ່ງຊັ້ນແຫຼະ ມັນຊິຈະເລີນຂຶ້ນ ເຂົ້າໃຈບໍ່? ອັນນັ້ນຄືເຮົາປິດບັງ ປິດກັ້ນເຮົາເອງເດ້ ບໍ່ແມ່ນປິດກັ້ນຄົນອື່ນ. ຫຼັກໆກໍຄືປິດກັ້ນບຸນໂຕເອງ ປິດກັ້ນບາລະມີເຈົ້າຂອງ ເຂົ້າໃຈບໍ່? ໃຫ້ເຮົາເປີດ ຖ້າເປີດແລ້ວທຸກສິ່ງຢ່າງ ອາຈານເຊື່ອວ່າຕໍ່ໄປນີ້ຄົນຊິມາປະຕິບັດຫຼາຍນະ ນີ້ຢູ່ວັດນີ້ ໂດຍສະເພາະກຸລະສະຕີ ຕ້ອງເປັນກຸລະສະຕີນະ ຕ້ອງໃຫ້ຄູບານາເທດກັບເປັນ ເຈົ້າຫັ້ນບໍ່ເປັນກຸລະສະຕີ ແມ່ນ ເພາະວ່າເຂົາຊິມາຫຼາຍ. ເພາະຫຍັງ? ຄົນນະມັນມີຄວາມທຸກຫຼາຍ ເຂົ້າໃຈບໍ່? ຍຸກຊຸມື້ນີ້ນະ ຄົນທຸກຫຼາຍ ຫຼາຍເດ້ ທຸກເພາະບໍ່ພໍ ມາຈາກຫຍັງ? ອະວິຊຊາ ຕັນຫາ ອຸປາທານ ເຮັດໃຫ້ຄົນທຸກ ເຂົ້າໃຈບໍ່? ນັ້ນແຫຼະ ເພາະສະນັ້ນ ໃຫ້ມີສະຕິ ນີ້ເພິ່ນຈຶ່ງໃຫ້ຈະເລີນອັນວິປັດສະນານະ ມັນສະຫຼາດເດ້ ມັນສະຫຼາດ ແລະ ມັນວາງອີ່ຫຍັງໄດ້ງ່າຍໆ ແມ່ນແຕ່ວ່າ ບໍ່ຕ້ອງເຮັດອີ່ຫຍັງເລີຍດອກ ມັນກໍຢູ່ຂອງມັນຫັ້ນແຫຼະ ເຮົາຢ່າໄປເຊືອກກັບມັນກໍແລ້ວກັນ ແມ່ນແຕ່ວ່າ ມັນຢູ່ຂອງມັນແຕ່ລະຢ່າງຫັ້ນນະ. ສົມມຸດມັນເກີດຂຶ້ນກໍຢາກດັບ ຊິໄປດັບຫົວມັນຫຍັງ ມັນກໍດັບຂອງມັນເອງ ມັນບໍ່ໄດ້ມີຫຍັງແຕ່ຕົ້ນຢູ່ແລ້ວ ເຂົ້າໃຈບໍ່? ມີແຕ່ເຮົາມີສະຕິຮູ້ເສີຍໆ. ມື້ຄືນນີ້ມັນກໍແປກປະຫຼາດຢູ່ ມັນດູດອາຈານໄປ ແບບລົມຫັ້ນແຫຼະ ທັງເບິດກໍຄືລົມ ໄປ ໄປເປັນໄປເລີຍ ໄຫຼເລີດໆໆເນາະ ກໍຢູ່ກັບມັນຊື່ໆ ກໍຮູ້ ຜ່ານໄປຊື່ໆ ບໍ່ໄດ້ມີອີ່ຫຍັງ ມັນແລ້ວກໍຢຸດ. ນັ້ນນະ ເພາະສະນັ້ນ ເຮົາມີສະຕິເດີ ພະກໍຄືກັນ ຢູ່ນຳກັນຫັ້ນນະ ຢ່າໄປຫາເຊືອກອີ່ຫຍັງແນວມາລຳມາລອຍ. ອາຈານກໍດີເດ້ ຮູ້ສຶກວ່າທຸກສິ່ງຢ່າງມັນໄປໃນທິດທາງທີ່ດີ ພວກເຈົ້າມານີ້ນະ ເທບຫຼອດມານຳທາງໝູ່ຄະນະຫັ້ນນະ ປູທາງໄວ້. ຈັ່ງໃດກະມີໂອກາດພວກເຮົາກະໄປ ຄືພະອາຈານໄປຫາຫຼວງພໍ່ຫັ້ນແຫຼະ ໄປ ຕາບໃດທີ່ຫຍັງກໍໄປຊັ້ນແຫຼະ ພາໝູ່ຄະນະໄປ. ເພິ່ນເປັນບຸພະກາລີເຮົາ ເຂົ້າໃຈບໍ່? ນັ້ນແຫຼະ ໃຫ້ມອງໂດຍຄວາມເມດຕາ ເຮົາຊິເວົ້າອີ່ຫຍັງ ເຮັດອີ່ຫຍັງໄປ ຮັບຜິດຊອບເບິດ. ຄັນວ່າ ໂອ້ ບໍ່ຄັກ ບໍ່ເວົ້າແຫຼະ ກໍບໍ່ໄດ້ເປັນຫຍັງ ແມ່ນແຕ່ວ່າບໍ່ເວົ້າອອກໄປຫັ້ນນະ ເຮົາກໍຟັງຊື່ໆ ບໍ່ເຊືອກ ບໍ່ສະແດງຄວາມເຫັນຫັ້ນນະ. ແຕ່ວ່າຄັນມັນເປັນປະໂຫຍດແລ້ວກໍ ລັກສະນະປຶກສາຊິດີກວ່າ. ຄັນເຮົາຕ້ອງຈັ່ງຊີ້ຈັ່ງຊີ້ ເຮົາຊິເປັນຜູ້ສອນເຂົາ ເຂົາຮັບເຮົາບໍ່ທັນໄດ້ ເຂົ້າໃຈບໍ່? ເຮົາລັກສະນະປຶກສານີ້ດີເດ້. ຂ້ອຍມີຄວາມຄິດຈັ່ງຊີ້ ຊິວ່າຈັ່ງໃດເນາະ? ມັນໂອເຄບໍ່? ໂອເຄເດ້ ເຂົ້າໃຈບໍ່? ຄັນວ່າ ໂອ້ ມັນຕ້ອງຈັ່ງຊີ້ໃດ ເຮົາບໍ່ໄດ້ເດ້ ເຂົາກໍມີສິດທິເຂົາຄືກັນ ແມ່ນແຕ່ວ່າ ນັ້ນນາ ເພາະວ່າເຂົາມີປັນຍາ ເຂົາຊິເອົາມາທຽບກັນດອກ ວ່າ ໂອເຄ ຄືອາຈານນີ້ ແມ່ນັ່ງຈັບລາບຢູ່ນີ້ ເວລາເຮັດຫຍັງ ມີຜູ້ໜຶ່ງວ່າຈັ່ງໜຶ່ງຂຶ້ນມາ ອາຈານຊິຈຶ້ງໂລດ ແລ້ວເອົາມາທຽບກັນກັບທີ່ເຮົາຄິດຫັ້ນນະ ໂອ້ ຂອງເຂົາມັນດີກວ່າເດ້ ເອົາໂລດ ເຂົ້າໃຈບໍ່? ບໍ່ແມ່ນຂ້ອຍບໍ່ຕ້ອງເອົາຈັ່ງຊີ້ ບໍ່ແມ່ນ ບໍ່ແມ່ນບັກໃດບັກນັ້ນ ເຂົ້າໃຈບໍ່? ຫັ້ນນາ ມັນຊິເປັນປະໂຫຍດ ນີ້ ອັນນີ້ໝາຍເຖິງເວົ້າກັນດ້ວຍຄວາມເມດຕາ ມັນຊິດີ. ແນ່ນອນຕ້ອງຄິດຮອດກັນເນາະ ສອງຢ່າງນີ້ແລ້ວກໍຄິດຮອດກັນແລ້ວເດ້ນີ້ ເຂົ້າໃຈບໍ່? ນີ້ຢ່າງບໍ່ໜ້ອຍກໍຊິຄິດຮອດອາຫານອີກເປັນໜ້ອຍແລ້ວໄປຊຸມເຈົ້າກັນ ແມ່ນຕົວະ. ອັນທີສາມນີ້ ເມດເຕນະ ມະໂນກຳເມນະ ຕົວນີ້ສຳຄັນທີ່ສຸດ ໝໍນີ້ກໍໄດ້ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງໃຈ ສຳຄັນທີ່ສຸດ ໝໍນີ້ມັນມີອຳນາດເດ້. ມະໂນບຸບພັງ ຂະມາທຳມາ ອີເປັນໜ້ອຍວ່າ ມະໂນບຸບພຸງ ເພິ່ນໄປອ່ານພະໄຕປິດົກ ເພິ່ນມະໂນບຸບພັງ ເພິ່ນອ່ານບໍ່ເປັນ ມັນຄືເປັນຈັ່ງຊີ້ ມະໂນຫຍັງບຸບພຸງບໍ ມັນວ່າ ພຸງກໍພຸງ ມະໂນບຸບພັງ ຂະມາທຳມາ ມະໂນເສດຖາ ມະໂນມະຍາ ທຳທັງຫຼາຍມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ມັນຢູ່ທີ່ຈິດທັງເບິດໄດ໋ບາດນີ້ ເຂົ້າໃຈບໍ່? ຈິດເປັນຜູ້ສັ່ງການ. ສະນັ້ນ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງໃຈ ຄິດດີໆຕໍ່ລາວ ແນວນີ້ລາວບໍ່ດີ ພັດແນວດີລາວພັດຫຼາຍກວ່າຫັ້ນ ໃຫ້ແນ່. ຄືອາຈານປົກປ້ອງນີ້ເປັນໜ້ອຍນະ ພະນີ້ບໍ່ໄດ້ມັກມັນຈັກຄົນໃນນີ້ນະ. ຜູ້ຍິງແນວນີ້ກໍມີ ຄູບານາລາວວ່າ ຂ້ອຍກໍບໍ່ເຄີຍເຫັນ ແຕ່ເກີດມາ ກໍແມ່ນຄວາມລາວເດ້ເນາະ. ມາຢືນເວົ້ານຳພະຄ້ຳແອວພຸ້ນ ເບິ່ງດູ ອ້າວ ຂ້ອຍກໍບໍ່ໄດ້ເຮັດຫຍັງຜິດວ່າຊັ້ນ ມັນຜິດສາຍຕາເຂົາ ເຊິ່ງເຂົາບໍ່ເຄີຍເຫັນ ເຂົ້າໃຈບໍ່? ເຂົາມາພັດມີແຕ່ນອບນ້ອມມາຫາອາຈານ ເພິ່ນພັດຢືນພຽງກັນ ແລ້ວດີບໍ່ດີນັ່ງກຶບພຽງກັນພຸ້ນ. ນັ້ນ ເຫັນບໍ່ ເຫັນບໍ່? ມັນຖາມວ່າບໍ່ຜິດ ມັນຜິດຂະໜົບທຳນຽມປະເພນີຂອງເຂົາຈັ່ງຊີ້ ເຂົ້າໃຈບໍ່? ຫັ້ນເດ້ ເຮົາມັນຕ້ອງນອບນ້ອມຈັ່ງຊີ້ເດ້ ຫັ້ນນະ. ນັ້ນແຫຼະ ຄືເຂົ້າໄປຕັ້ງຄວາມປາດຖະໜາດີຕໍ່ກັນທາງໃຈ ອັນສຳຄັນທີ່ສຸດໃດ໋. ຄິດດີໆ ລາງເທື່ອເຫັນເຂົາບໍ່ດີໂຕນີ້ ເຂົາເວົ້າໃຫ້ສາລະພັດໃດ໋ ຄືເປັນໜ້ອຍ ອາຈານເປັນຜູ້ນຳແກ້ ຄັນຂ້ອຍປ່ອຍນີ້ ໂອ້ຍ ອາພັບທີ່ສຸດໂລດແຫຼະ ເຈົ້າບໍ່ມີຂີ້ດິນຢູ່ເລີຍໃນແຜ່ນດິນລາວນີ້. ເພາະຫຍັງ? ເຂົາເຫັນກັບຕາເຂົາ ເຂົາໄດ້ຍິນກັບຫູເດ້ ຄຳທີ່ເຈົ້າເວົ້າ ເຈົ້າດ່າ ເຈົ້າສາລະພັດ ປະຕິເສດບໍ່ໄດ້ໂຕນີ້. ແຕ່ວ່າອາຈານ ຢຸດເອົາໄວ້ກ່ອນ ດຽວຂ້ອຍຊິພິສູດໃຫ້ເຫັນ ສິ່ງທີ່ເຈົ້າເຫັນກັບຕານະ ສິ່ງທີ່ເຈົ້າໄດ້ຍິນກັບຫູ ມັນບໍ່ແມ່ນຄວາມຈິງ. ເອົ້າ ລາງເທື່ອເຫັນພຸ້ນ ລາງກາງຄືນມັນຫາຍ ລາງເທື່ອມັນບຸກໄປເດ້ ກິເລດມັນຂຶ້ນ ມັນເກີດສະພາວະເນາະ. ໄປຢູ່ນຳກັນສອງຕໍ່ສອງ ເຂົາວ່າຈະໄດ້ບັດ ຂ້ອຍ ທັງໆທີ່ຂ້ອຍເປີດເຜີຍໃຫ້ຄົນອື່ນເຫັນ. ເອົ້າ ໄດ້ຂີ່ລົດໄປນຳກັນສອງຕໍ່ສອງຫາ ເຂົາເຫັນເດ້ ເຂົາກໍເຫັນແຕ່ສອງຕໍ່ສອງ ຜູ້ທີສາມເຂົາພັດບໍ່ເຫັນບາດ ຄູບານາກໍຢູ່ໃນຫັ້ນ ເຂົາພັດບໍ່ເຫັນບາດ. ອ້າວ ກໍໄປເວົ້າຕໍ່ກັນເບິດເລີຍ ເຫັນບໍ່? ຈັ່ງວ່າເຮັດຈັ່ງໃດບາດ? ນີ້ແຫຼະສິ່ງທີ່ເຂົາເຫັນນະ ເຂົາຊິເຊື່ອ ທັງໆທີ່ບໍ່ແມ່ນຄວາມຈິງ. ເຮົາກໍດ້ວຍ. ບາດນີ້ສິ່ງທີ່ເຂົາໄດ້ຍິນຫັ້ນ ບາດນີ້ຍັງບໍ່ແມ່ນຄວາມຈິງສະເໝີໄປ ເຂົ້າໃຈບໍ່? ເພິ່ນວ່າ ຫູຟັງແຈ້ງ ທາງໃຈໃຫ້ຄິດຮຳ ຫຍ້ຳແລ້ວບໍ່ຄາແຂ້ວກະຈຶ່ງກືນ. ແມ່ນຫັ້ນ ໃຫ້ພິຈາລະນາໄຕ່ຕອງ ໃນສິ່ງທີ່ມັນບໍ່ຄວນ ເຮົາກໍລະເສຍ ຢຸດມັນເສຍ ເພາະມັນຊິເປັນເຫດໃຫ້ເຂົາເຂົ້າໃຈຜິດຕໍ່ໄປອີກ ເຂົ້າໃຈບໍ່? ບໍ່ແມ່ນ ໂອ້ຍ ຂ້ອຍບໍລິສຸດ ເຂົາບໍ່ຮູ້ບໍລິສຸດນຳເຈົ້າດອກ. ທີ່ແນ່ໆ ຄືເຂົາຊັງເຈົ້າເບິດແລ້ວ ເບິດບ້ານເບິດເມືອງ ແມ່ນແຕ່ວ່າເຂົາເວົ້າເປັນສຽງດຽວກັນເບິດນະ. ໃນເຈົ້າກໍຄວນລະສິ່ງນັ້ນ ຄວນມີສຳມາຄາລະວະນອບນ້ອມ ເຂົ້າໃຈບໍ່? ໂດຍບໍ່ແມ່ນເຮົາດັດຈະລິດ ເຮົາຊິຟາດຫົວຈະລິດເຮົານີ້ ມັນບໍ່ໄດ້ເລື່ອງ ເຂົ້າໃຈບໍ່? ເຮົາຊິເຮັດໃຫ້ມັນນອບນ້ອມ ມັນຊິໄດ້ບໍ່? ຂ້ອຍເປັນແນວນີ້ ຄັນແນວນັ້ນເຈົ້າກໍເປັນເຜດຕະຫຼອດ ເຈົ້າກໍບໍ່ຕ້ອງເກີດເປັນຄົນ ແມ່ນແຕ່ວ່າພະອະລິຍະເຈົ້າເພິ່ນປັບ ດັ່ງເຊັ່ນ ພະອັນ ເນ່ຍ ວ່າຊິວ່າລືມລະ ອົງຄຸລິມານ ລາວຂ້າຄົນເທົ່າໃດ ເຮົາຂ້າຈັກຄົນ? ແມ່ນບໍ່? ເພິ່ນກໍຍັງມາດີໄດ້. ພະອະລິຍະເຈົ້າທັງຫຼາຍມາຈາກປຸຖຸຊົນ. ປຸຖຸຊົນກໍທຳໄດ້ທຸກຢ່າງຫັ້ນແຫຼະ ບໍ່ແມ່ນແຕ່ເຮົາ. ແຕ່ວ່າເຮົາຈະເລີນໃນທຳຂອງພະອະລິຍະເຈົ້າ ເຮົາຄວນຈະເອົາຄຸນນະທຳຂອງພະພຸດທະເຈົ້າມາວາງໄວ້ຂ້າງໜ້າ ເຮົາຍ່າງເຂົ້າໄປຫາ ແລ້ວເອົານ້ອມເຂົ້າມາໃສ່ໃຈເຮົາ ແມ່ນບໍ່? ນັ້ນ ເຮົາຢ່າຊິວ່າມັນທຳບໍ່ໄດ້ ເຮົາດູຖູກເຈົ້າຂອງ. ມັນບໍ່ມີຫຍັງທີ່ມະນຸດຊິທຳບໍ່ໄດ້. ເຂົ້າໃຈບໍ່? ນັ້ນແຫຼະ ຄືເຮົາຕ້ອງພັດທະນາ. ແຕ່ວ່າມັນຜິດກິເລດ ຜິດກິເລດ ເຮົາຊິຢ້ານຫົວມັນຫຍັງ? ເຮົາຊິລະກິເລດຢູ່ແລ້ວ ແມ່ນແຕ່ວ່າມັນຊິຕາຍຍ້ອນເຮັດດີ ໃຫ້ມັນຕາຍແຂນແອັບລົງກະບາດໂລດ ມັນຕາຍຊະ. ມັນໂງ່ຫຼາຍກະດ່າຫົວມັນຈັ່ງຊີ້ໂລດ ເຂົ້າໃຈບໍ່? ສຸດທ້າຍມັນກະໄດ້ ເຂົ້າໃຈ ມັນກະສ້າງ ຄ່ອຍສ້າງສົມໄປ. ຄັນເຮົາວາງທິດຖິມານະເຮົາໄດ້ ແມ່ນເຮົາຊິເອົາ ເຮົາສະຫງວນມັນ ຢາກເອົາມັນ ກໍເອົາມັນຈັ່ງຊັ້ນໂລດແຫຼະ. ມັນຈະເປັນຈັ່ງຊັ້ນ ນັ້ນ. ຈັ່ງວ່າອາຈານຫັ້ນມອງເບິດທຸກດ້ານ ບໍ່ແມ່ນມອງດ້ານດຽວ. ຖ້າເຂົາຊົ່ວ 10 ຢ່າງ ເຂົາດີຢ່າງໜຶ່ງ ຂ້ອຍເອົາແຕ່ສິ່ງດີ ເຂົ້າໃຈບໍ່? ອັນນີ້ພັດເຂົາດີ 10 ຢ່າງ ເຂົາຊົ່ວອັນດຽວ ພັດໄປຊີ້ອັນດຽວ ອັນນັ້ນຄວາມໂງ່ອັນນັ້ນນະ ມັນບໍ່ເຫັນ ເຂົ້າໃຈບໍ່? ມັນມືດດ້ວຍອະວິຊຊາ ຕັນຫາ ອຸປາທານ. ອັນນີ້ເຂົາເວົ້າໃຫ້ ຢ່າ ເຂົ້າໃຈບໍ່? ຖ້າຊຸມື້ນີ້ເຂົາຍັງເວົ້າຢູ່ ຜູ້ເວົ້າກໍໄດ້ ແຕ່ອາຈານກໍບໍ່ ດຽວຂ້ອຍຊິພິສູດໃຫ້ສູເຫັນ ກໍເລີຍວ່າ ໃຫ້ເຫັນຄວາມດີທີ່ມັນມີຫັ້ນນະ ເຂົ້າໃຈບໍ່? ບັດຊຸມື້ນີ້ເປັນຈັ່ງໃດບາດນີ້? ກະຈ່າງອອກ ກະຈ່າງອອກ. ໂຕເອງກໍໄດ້ພັດທະນາດ້ວຍເດ້ ບໍ່ແມ່ນວ່າຊິຢາກໃຫ້ໝູ່ຊ່ອຍໂຕເອງ ພັດບໍ່ຊ່ອຍໂຕເອງຫັ້ນນະ ເຂົ້າໃຈບໍ່? ມັນກໍເລີຍເຫັນເບິດບາດທຸກສິ່ງຢ່າງ ເຂົາກໍປະຕິເສດບໍ່ອອກເລີຍບາດນີ້. ຂ້າ ອ້າວ ອາຈານເຫັນໄດ້ຈັ່ງໃດເນາະ? ແນ່ ພັດມາຍ້ອງຂ້ອຍ ແຕ່ກີ້ພັດດ່າຫົວຂ້ອຍ. ອາຈານນະຫຼົງມັນຫົວປາກຫົວປຳ. ອ້າວ ອາຈານມັກມັນບໍ່ຈັກ. ໂອ້ຍ ບໍ່ແມ່ນສະເປັກຂ້ອຍດອກແນວນີ້ນະ ເຂົາເວົ້າຫັ້ນນະ ເຂົ້າໃຈບໍ່? ໂອ້ຍ ເປັນກິກກັນບໍ່ຈັກບະ ຄັນສະເປັກຂ້ອຍແນ່ມັນກໍບໍ່ໄດ້ຫັ້ນນະ. ອາຈານນະ ໂອ້ຍ ປົກປ້ອງມັນເບິດທຸກສິ່ງທຸກຢ່າງ ເຂົ້າໃຈບໍ່? ອັນເຂົາເວົ້ານະ. ອັນນີ້ອາຈານເລົ່າໃຫ້ພວກເຈົ້າຟັງໃນນາມລູກສິດ ເປີດເຜີຍເບິດທຸກສິ່ງທຸກຢ່າງເລີຍຫັ້ນນະ. ເຂົາເວົ້າມັນປັນນຳຜູ້ໃດ ແຕ່ເຂົາກໍຊິບາບເຂົາເອງຫັ້ນແຫຼະ ແຕ່ຂ້ອຍກໍບໍ່ໄດ້ວ່າດອກ ເຂົາເວົ້າຫັ້ນນະ. ມັນດີ ຂອບໃຈເຂົາອີກ ເຂົ້າໃຈບໍ່? ຂ້ອຍຊິໄດ້ມາປັບເບິ່ງແຕ່ລະຢ່າງ ມັນຄວນຫຼືບໍ່ຄວນ ເວລາໄປຫັ້ນໄປນີ້ ເຮັດອີ່ຫຍັງຕ່າງໆ ກໍຕ້ອງວາງໄວ້ເບິດ ເຮົາຊິເວົ້າຊິຈາຊິເຮັດຫຍັງຫັ້ນນະ. ມັນຄືພະຢູ່ນຳກັນຄືກັນແຫຼະ ຄັນຊິໄປຊາແນວນັ້ນ ມັນຢູ່ນຳບໍ່ໄດ້ດອກ. ຄືຍາເຕີຍຫັ້ນແຫຼະ ລາວກໍດີຂອງລາວບັກດີໆ ແນວບໍ່ດີລາວກໍ ມັນເລື່ອງຂອງລາວລາວນະ. ແຕ່ຄົນດີໆບໍ່ໄດ້ໃຊ້ເງິນນຳລາວດອກ ຄັນບໍ່ແມ່ນຜີບ້າ. ຄັນຢາກໄດ້ກໍວ່າເອົາ ລາວກໍວ່າ ແມ່ນຄວາມລາວ. ຕິ່ງໄວ້ວ່າ ເອົາ ເຈົ້າໃຫ້ແຕ່ຜີບ້າ ບໍ່ໃຫ້ຂ້ອຍ ເອົາ ເຈົ້າຢາກໄດ້ກໍວ່າເອົາ ທຳໄມ ກໍແມ່ນຄວາມລາວ. ຂອງລາວຢາກໃຫ້ບ້າ. ຫຼວງພໍ່ໃຫຍ່ຫັ້ນເດ້ ລາວເອົາໃຫ້ເທື່ອລະກະສອບ. ອີນາຍນະພັດເວົ້າ ໃຫ້ແຕ່ຕາບອດ. ເອົາ ກະຕາບອດຕິ ຄັນເຈົ້າຢາກໄດ້ ລາວວ່ານີ້ ແມ່ນແບບຍາເຕີຍນີ້ແຫຼະ. ລາວກໍເຫັນມຸມນັ້ນຫັ້ນເດ້. ອາຈານກໍເບິ່ງເບິດຫັ້ນແຫຼະ ຂ້ອຍເບິ່ງເບິດທຸກຄົນ. ບາງຄົນນະ ເຂົາມີຂອງດີຢູ່ໃນໂຕເຂົາ ເຂົາເອົາໃຊ້ມາໃຊ້ບໍ່ເປັນເດ້ ແຕ່ຂ້ອຍມອງເຫັນເບິດ ຢູ່ນຳຂ້ອຍນີ້. ຂ້ອຍເອົາແຕ່ສິ່ງທີ່ດີໆ ເຂົ້າໃຈບໍ່? ສິ່ງບໍ່ດີມັນກໍເຂົາຮັບຜິດຊອບເອງເຂົາ. ຂ້ອຍມາສ້າງຢູ່ນີ້ ມີແຕ່ຜີບ້າທັງນັ້ນແຫຼະມາສ້າງນຳຂ້ອຍ. ມັນສາລະພັດບ້າຢາ ບ້າຫຍັງມາ ຂ້ອຍໃຊ້ໄດ້ເບິດນະ ເຂົ້າໃຈບໍ່? ເປັນຫຍັງລະ? ເອົ້າ ເຮົາບໍ່ໄດ້ບ້າເນາະ ເຮົາກໍມອງເຫັນເນາະ. ເພື່ອນບ້າກໍຢ່າເຮົາ. ລາງຄົນກໍຈັ່ງຊັ້ນຈັ່ງຊີ້ ເອົາກໍຢ່າ ອາຈານກໍເບິ່ງ ຊິເອົາປະໂຫຍດໃຫ້ເຂົາຫັ້ນນະ. ເຂົາບໍ່ເຫັນ ມັນມີຢູ່ໃນໂຕເຂົາ. ບາງຢ່າງເຂົາເກັ່ງກວ່າເຮົາ ເຮົາບໍ່ໄດ້ເປັນສິ່ງທີ່ເຂົາເປັນຫັ້ນນະ. ຄືຍາເຕີຍເປັນ ຂ້ອຍກໍບໍ່ໄດ້ເປັນຄືລາວເດ້. ແຕ່ໄປເບິ່ງແມ່ກຸດລາວຫັ້ນສະອາດຄືຫຍັງ ສະອາດກວ່າກຸດຄົນດີອີກຊ້ຳ. ມົດໄຕຈົນຊິພະລາດພຸ້ນ. ເບິ່ງດູເຈົ້າ ແບບກຸດບາງຄົນມັນຫົກ ເອົາໄປຊິເຂົ້າຄຸກວັດນາ ເອົາ ລາວກໍສະສົມອັນນີ້ກໍໄດ້ ສະສົມຂອງເກົ່າ ຂອງເກົ່າເນາະ. ໄດ້ຍ້ອນລາວໄດ້ຫັ້ນນະ. ວ່າແລ້ວວ່າຄູບານານະມີບໍ່? ມີເບິດນຳລາວຫັ້ນ ຈັກຊິໃຊ້ໄດ້ຫຼືບໍ່ໄດ້ກໍເລື່ອງໜຶ່ງຕົວນະ ເຫັນບໍ່? ໄດ້ໃຊ້ ເຫັນບໍ່? ແຕ່ລະຢ່າງ ເຫັນບໍ່? ນັ້ນແຫຼະ ມັນມີສິ່ງທີ່ດີໆ ມັນມາລວມກັນ ມັນຊິດີເອງ ເຂົ້າໃຈບໍ່? ແຕ່ລະຄົນມັນມີດີຄົນລະທາງ ເຂົ້າໃຈບໍ່? ໃຫ້ມອງຈັ່ງຊີ້ ມອງໃຫ້ມັນຊັດເຈນ. ເພິ່ນເອີ້ນວ່າປະລິທັດ. ປະລິແປວ່າຮອບ, ທັດສະນະແປວ່າເຫັນໃຫ້ມັນຮອບ. ເຮົາລະໄປເຫັນແຕ່ດ້ານດຽວ ເຂົ້າໃຈບໍ່? ແລ້ວມັນສະບາຍໃຈຫັ້ນນະ. ມອງແບບເທວະທັດ ເຂົາເຈົ້າ ຈັ່ງຊີ້ແຫຼະ. ນີ້ແຫຼະຄືວິປັດສະນາ ສອດສ່ອງ ເຂົາເຈົ້າ ຈ້ອງເບິ່ງແຕ່ລະຢ່າງ. ບໍ່ແນ່ໃຈກໍຢູ່ນິ່ງໆ ເຂົ້າໃຈບໍ່? ຢ່າສູ່ຟ້າວເວົ້າ ຢ່າສູ່ຟ້າວເວົ້າ ບໍ່ແມ່ນເຮົາປາກເກີກດອກ ບໍ່ເວົ້ານະ. ໃຫ້ມັນຄັກໆຫັ້ນນະ ຊິເວົ້າກໍຄຳນວນ ເບິ່ງນ້ຳໜັກ ເບິ່ງອີ່ຫຍັງ. ອາຈານນີ້ຄຳນວນປານຫຍັງ ເວລາອາຈານຊິໄປເທດນະ. ເຮົາກໍໂຍນຫີນຖາມທາງເບິ່ງຊະກ່ອນນະ ມັນຊິເກີດຫຍັງຂຶ້ນ ຄຳນວນເບິ່ງນ້ຳໜັກ. ແຕ່ວ່າມັນພ້ອມນະ ເຮົາເວົ້າ ເຮົາເວົ້າເຂົາບໍ່ຄຽດໃດ໋. ເພາະວ່າເຂົາຖຽງບໍ່ໄດ້ ມັນຈຳນົງຢູ່ໃນເຫດຜົນຢູ່ໃນຫັ້ນຫັ້ນນະ. ເພາະເຮົາບໍ່ໄດ້ມີອະຄະຕິ ເຮົາບໍ່ໄດ້ເວົ້າເພື່ອເຮົາເດ້ ອາຈານຫັ້ນນະ ເຂົ້າໃຈບໍ່? ຫັ້ນນະ ເຮົາເພື່ອເວົ້າຕາມທຳ ເຂົ້າໃຈບໍ່? ຫັ້ນນະ. ແຕ່ເຮົາເວົ້າແບບລຳອຽງແບບນັ້ນບໍ່ໄດ້ ມັນກໍຜິດທຳ ເຂົ້າໃຈບໍ່? ອັນນີ້ເຂົາໄປຕັ້ງຄວາມປາດຖະໜາດີຕໍ່ກັນທາງໃຈ. ເປັນຫຍັງອາຈານມາຢູ່ນີ້ ພະຄືຫຼາຍກວ່າໝູ່ ເຈົ້າສັງເກດບໍ່? ທັງໆທີ່ອາຈານຄັດສັນເອົາ ຄັນອາຈານລຳມົ້ວຄືເຂົານະ ລ້ຽງບໍ່ໄຫວ ແມ່ຊີນີ້ກໍລ້ຽງບໍ່ໄຫວ ມັນຊິມາຜິດກັນໃຫ້ຂ້ອຍຟັງ. ແຕ່ໂຕດຽວນີ້ກໍຍັງຍັກ ກໍຍັງຢູ່ນຳບໍ່ໄດ້ລະ ໜີເບິດນະ ແມ່ນແລ້ວ ມັນມາເຄຍມາລ້າງ ເຂົ້າໃຈ. ນັ້ນແຫຼະ ຄືອາຈານເບິ່ງວາງລະບົບໄວ້ຫັ້ນນະ. ອາຈານຄິດຢູ່ຕະຫຼອດນະ ເຄສທີ່ໂຫດທີ່ສຸດກໍຄືເຄສອີເປັດນ້ອຍ. ຂ້ອຍຕົນຊິປ່ວຍ ຂ້ອຍບໍ່ມີໝ່ອງລົງ ຂ້ອຍກໍເມື່ອຍ ຂ້ອຍກໍໂທຫາເທບແລ້ວບັດນີ້ ເບິ່ງເອົາເດີນ້ອງເຈົ້າ ຂ້ອຍໄດ້ພໍແຮງແລ້ວ ໄດ້ຊິປ່ວຍຕາຍແລ້ວ. ໂອ້ຍ ອາຈານອົດເອົາ ອີ່ຕົນນ້ອງ ອີ່ຕົນຫົວມັນຢ່າງດຽວນີ້. ບາງເທື່ອຂ້ອຍກໍຂຶ້ນຄືກັນ ທັງນັ້ນເພິ່ນໂອມເອົາໄວ້ຢູ່ ອັນນັ້ນກໍໄດ້. ໂອ້ຍ ນ້ອງເພິ່ນງາມແທ້ໆ ກໍເລີຍວ່າ ບາງມື້ມັນມາຢືນດ່າຂ້ອຍຈົນ 2 ຊົ່ວໂມງພຸ້ນ ຈົນມັນຊິແຄ້ນ ມັນກໍເມືອ. ຂ້ອຍກໍບໍ່ໄດ້ຮ້າຍດອກ ຂ້ອຍກໍເມື່ອຍຟັງ ບາງເທື່ອກໍໄດ້ ເວົ້າແຕ່ຄວາມເກົ່າຫັ້ນນະ ງີ້ເຫງົ້າ. ບາງເທື່ອກາງຄືນກໍໂທມາດ່າເຮົາໄດ້ດຽວ. ອັນມັນເກີດສະພາວະມັນຕິດ ມັນອະວິຊຊາມັນບັງ. ແຕ່ຫາກອາຈານເຮົາບໍ່ໄດ້ຄຽດຮ້າຍຫຍັງນະ ຄິດວ່າຄັນເຮົາບໍ່ເວົ້ານຳມັນນີ້ ມັນແຮ່ງຊິສ້າງກຳກວ່າຫັ້ນ. ມັນດ່າເດ້ ຄັນບໍ່ເວົ້າ ວາງສາຍກໍຍັງຮ້າຍ. ລາງເທື່ອນີ້ ມຶງຊິຕາຍບໍ່ ມຶງຮັບສາຍກູນະ ມັນບັງເບິດເລີຍ ຕົວນັ້ນຖ້ວມ ມັນບໍ່ເຫັນເລີຍເດ້. ມັນສະພາວະຕົວນັ້ນມັນແລ່ນອັດນະ ເຂົ້າໃຈບໍ່? ອາຈານ ເພາະຫຍັງ? ອາຈານເປັນມາແລ້ວ ແຕ່ຫາກອາຈານບໍ່ໄດ້ດ່າໃຜ ມັນບໍ່ມີຜູ້ໃຫ້ດ່າ ປ່ວງຢູ່ຜູ້ດຽວຫັ້ນນະ. ມັນຢາກຮ້າຍ ຫຼຽວເຫັນໜ້າຊື່ກໍຊັງຫັ້ນນະ. ເອົ້າ ມັນຊິຫາຍ ຢູ່ຊື່ ເຮົາບໍ່ໄດ້ເປັນແນວນີ້ ໃຈເຮົາຫັ້ນນະ ເຂົ້າໃຈບໍ່? ມັນເປັນວິບາກບາງຢ່າງ ຜູ້ປະຕິບັດມັນຍ່ອມໄດ້ພໍ້ ເຂົ້າໃຈບໍ່? ແລ້ວກໍບໍ່ແມ່ນຫຍັງດອກ ອັນຮ້າຍນະ ກໍຢາກເອົາຊະນະ ປານເພິ່ນຊິຊະນະຂ້ອຍໄດ້ ບໍ່ວ່າດ້ານໃດ ດ້ານເຮັດອາຫານ ກູຍອມມຶງຢູ່ ກູບໍ່ເຄີຍເຮັດ ເກີດຊາດໃດກໍໄດ້ ມີແຕ່ນົບກິນໂລດຫັ້ນນະ. ແຕ່ດ້ານອື່ນມຶງຢ່າຫວັງ ມຶງຊິສູ້ກູ ກໍເລີຍວ່າ ເຮັດອາຫານຍອມມັນແທ້ເດນະ ເພາະຂ້ອຍບໍ່ເຄີຍເຮັດ ຂ້ອຍເຄີຍແຕ່ບວດ ມີແຕ່ຍະຖາສະພີກິນ ຫັ້ນນະ. ເພິ່ນກໍກິເລດຄືວ່າແຫຼະ ມັນທິດຖິມານະ ອາຈານກໍປະຄອງມາ ລາງເທື່ອມັນກໍເວົ້າເດ້ ທັງໃຫ້ ເຈົ້າຊິສອນກໍໄດ້ຢູ່ນະ ມັນວ່າ ມັນຂຶ້ນຮ້ອນວຶນໆ ໂອ້ຍ ມັນກໍໄດ້ຫັ້ນແຫຼະ ກໍໄດ້ວ່າ ຖອດອ່ອນໄດ້ບາດນີ້ ລາງເທື່ອມັນຮ້ອງແຮງ ຂ້ອຍກໍດ່າຫົວມັນໄດ້ບາດນີ້. ຄວາມໝາຍຄືຂ້ອຍທຳລາຍອາລົມມັນໃຫ້ຕົກໂລດຫັ້ນນະ ບໍ່ໃຫ້ຮ້ອງແຮງຂຶ້ນໄດ້ ຂອງຂ້ອຍມີວິທີຂອງຂ້ອຍ ມັນນຳຂ້ອຍບໍ່ທັນດອກ ແນວໃດກໍໄດ້ນະ. ເພາະຊິທັນຫຍັງ ເພິ່ນບໍ່ໄດ້ຮູ້ເນາະ ເພິ່ນຈຶ່ງລົງຈຶ່ງເລັ່ງຢູ່ ຂ້ອຍໄປຊ້ອມຢູ່ ເຣດາຂ້ອຍໄປຈັບເພິ່ນຢູ່ຫັ້ນນະ ທຸກການເຄື່ອນໄຫວ. ເບິ່ງ ລາງມື້ມັນຊິຕ່າງໆ ມັນຊິສະພາວະເດ້ ຈອບເບິ່ງຫັ້ນນະ ເພິ່ນບໍ່ໄດ້ຮູ້ເດ້ເພິ່ນນະ. ໃນທີ່ສຸດກໍຈົນມາເຖິງວັນນີ້ ອາຈານກໍຖືວ່າສະບາຍໃຈແລ້ວນະ ບາດນີ້ ມີແຕ່ດຳເນີນຕໍ່ໄປ ຝຶກຕໍ່ໄປ ໃຫ້ມັນດີ ໃຫ້ມັນງາມ ມັນຊອບ. ຖ້າມັນໄປເຖິງຈຸດນັ້ນແລ້ວ ມັນຊິນິ້ມເລີຍບາດ ລະອຽດອ່ອນເລີຍ ມັນໂຕນ້ອຍໆເລີຍບາດ. ມັນຊິເປັນແນວນັ້ນ. ໂຕນ້ອຍໆໃນທີ່ນີ້ບໍ່ແມ່ນຈ່ອຍເດ້ ຍັງສ່ຳເກົ່າຢູ່ດອກ ແຕ່ວ່າເຮົາ ອັດຕາຕົວຕົນມັນຫັ້ນນະ ແລ້ວໂຕທາງນອກນີ້ອາດຊິໃຫຍ່ກວ່າເກົ່າ ມັນອາຫານແຊບ ບໍ່ແມ່ນຍ້ອງມັນໄດ້ ອັນນີ້ອາຫານ ອາຈານຍອມຮັບເລີຍເລື່ອງອາຫານນະ ມັນເຮັດແຊບ. ຂ້ອຍໄປໝ່ອງອື່ນ ຂ້ອຍບໍ່ຄ່ອຍໄດ້ກິນເຂົ້າເດ້ ໄປກິນນ້ອຍ ກິນແຕ່ແນວແຫ້ງໆແຫຼະ ເພາະຂ້ອຍບໍ່ແມ່ນວ່າລັງກຽດດອກ ມັນຄາວ ມັນຈັ່ງໃດບໍ່ ມັນບໍ່ໄດ້. ກໍກິນ ເຮົາກິນງ່າຍໆຢູ່ດອກ ອາຈານ ເອົາໄປໃສກໍໄດ້ ກິນສອງສາມຄຳ ສ່ຳເຂົາກໍຢາ ພໍຢູ່ໄດ້ນະ ເຂົ້າໃຈບໍ່? ແຕ່ຊິໄປຊົດໄປຫຍັງຂອງເຂົາກໍບໍ່ໄດ້ ມັນຈັກແນວໃດ ມັນເບິ່ງຫັ້ນນະ. ນັ້ນແຫຼະ ອັນນີ້ຈິດໃຈນະ ເຫັນບໍ່? ສະສາງເບິ່ງ ພະຄືກັນຢູ່ນຳກັນນະ. ຄັນພວກເຈົ້າມອງຄືອາຈານມອງນີ້ ເຮົາຊິຢູ່ນຳກັນແບບ ໂອ້ ມີຄວາມສຸກທີ່ສຸດເລີຍ. ຢ່າສູ່ໄປອະຄະຕິຕໍ່ກັນຫັ້ນນະ. ລາວບໍ່ໄດ້ໂຕນີ້ໂຕນັ້ນ ລາວກໍໄດ້. ໂຕລາວໄດ້ ເຮົາພັດບໍ່ໄດ້ເດ້ຫັ້ນນະ. ນີ້ຄືມາຢູ່ນຳກັນນີ້ ຄືຍາຕຸງນີ້ ມີແຕ່ລາວຕີລະຄັງຫັ້ນ ຕົງເວລາເປະເປະ ຜູ້ອື່ນພັດບໍ່ໄດ້ເດ້ຫັ້ນນະ. ບັດແນວອື່ນພັດຊິໄປເວົ້າໃຫ້ລາວ ໂຕລາວເຮັດບໍ່ໄດ້ຫັ້ນ. ຢ່າ ຄືຄູບານາຈັ່ງຊີ້ແຫຼະນີ້ ໂຕລາວເຮັດໄດ້ ເຮົາເຮັດບໍ່ໄດ້ ບາດນີ້ ເຂົ້າໃຈບໍ່? ເຮົາຄວນຈະເກື້ອກູນເຊິ່ງກັນ ຈູນກັນຫັ້ນນະ ເຂົ້າໃຈ? ຈູນເຂົ້າຫາກັນຫັ້ນນະ. ອາຈານເບິ່ງ ແຕ່ວ່າໃຫ້ຕ່າງຄົນຕ່າງທຳໜ້າທີ່ ແລະ ພັດທະນາຕົວເອງ ມັນຊິສົມບູນເອງມັນ ເຂົ້າໃຈບໍ່? ເພາະວ່າອາຈານເປັນສູນລວມໃຫ້ພວກເຈົ້າແລ້ວ ຄືວາງລະບົບໃຫ້ພວກເຈົ້າແລ້ວ ໃຫ້ເຄົາລົບ ເຄົາລົບຕໍ່ຫຼັກກົດເກນທີ່ເພິ່ນທຳວາງໄວ້ໃຫ້ເຮົານະ ພາກັນເຮັດ. ບໍ່ໄດ້ກໍເຮົາພະຍາຍາມຝຶກຫັ້ນນະ ຝຶກຕົນ. ມັນຫາກໄດ້ ມັນບໍ່ໄດ້ມາແຕ່ເກີດດອກ ມັນຝຶກໄດ້ທັງນັ້ນແຫຼະ. ແຕ່ລະຄົນມັນມີດີຢູ່ຫັ້ນນະ ແຕ່ວ່າຖ້າຕ່າງຄົນຕ່າງຢູ່ ມັນກໍບໍ່ໄດ້ປະໂຫຍດ ເອົາມາລວມກັນຫັ້ນນະ ມັນຊິສົມບູນເອງ ເຂົ້າໃຈບໍ່? ຄືລູກສິດອາຈານມັນມີທຸກແບບ. ສົມມຸດເລື່ອງລົດນີ້ ຂ້ອຍຄິດເຫັນພຸ້ນນະປັບ ເອົາ ສົມມຸດເລື່ອງເອກະສານ ຂ້ອຍກໍຄິດເຫັນພຸ້ນນະປັບ ເຫັນບໍ່? ຂ້ອຍບໍ່ມີແນວຕິດຂັດເລີຍຊຸມື້ນີ້ ເຂົ້າໃຈບໍ່? ພຽງແຕ່ຢາກເຮັດຫຍັງ ຂ້ອຍມີເບິດນະ. ເປັນຫຍັງ? ບາລະມີ ເຂົ້າໃຈບໍ່? ທີ່ສ້າງໄວ້. ນັ້ນ ຄັນເວົ້າເລື່ອງເຮັດອາຫານ ກໍຄິດເຫັນອີເປັດນ້ອຍປັບ ມຶງເໝາະໂຕນັ້ນນະ ໃຊ້ໂຕອື່ນມັນບໍ່ເອົາເດ້ບາດນີ້ ເຫັນບໍ່? ມັນບໍ່ເໝາະ ເຂົ້າໃຈບໍ່? ມັນເໝາະກັບສິ່ງທີ່ມັນຖະໜັດ ອັນນີ້ມັນກໍເຮັດໄດ້. ສອນຝຶກສະມາທິຈັ່ງຊີ້ ກໍຄິດເຫັນ ຈະເລີນພາວະນາ ກໍໄປຟັງ ຮຽບຮ້ອຍ ຈັດການ. ອາຈານ ມັນງ່າຍໆ ເຫັນບໍ່? ອາຈານກໍເລີຍຢູ່ສະບາຍເລີຍບາດນີ້ ເຂົ້າໃຈບໍ່? ຄັນຊັ້ນກໍ ໂອ້ ຫຍຸ້ງຂ້ອຍຄືກັນ ຂ້ອຍສອນ ບາງເທື່ອນີ້ອາຈານສອນນີ້ ເຂົາຟັງບໍ່ເຂົ້າໃຈ. ບາງເທື່ອອີເປັດນ້ອຍວ່າແຈ່ມແຈ້ງ ເພິ່ນກໍ ຂ້ອຍຫົວແລ້ວ ຂ້ອຍກໍໄດ້ ຂ້ອຍກໍເລີຍສະຫຼຸບວ່າ ບາລະມີເຂົາບໍ່ໄດ້ເຖິງເຮົາ ເຂົ້າໃຈບໍ່? ແມ່ນງ່າຍເລີຍ. ຄືເທບຫຼອດນີ້ ອາຈານເວົ້າຄຳໃດເຂົ້າໃຈເປະໆໆເລີຍ. ຫຼວງພໍ່ໃຫຍ່ເວົ້າກໍເຂົ້າໃຈ ຫຼວງພໍ່ພຸດທາດເວົ້າກໍເຂົ້າໃຈ ແບບດຽວເລີຍກັບອາຈານ. ແຕ່ບາງຄົນບໍ່ໄດ້ຮູ້ເລື່ອງເດ້ ຫຼວງພໍ່ໃຫຍ່ເທດນະ ຈັກຈັ່ງໃດ ມັນເຂົ້າບໍ່ເຖິງ ບາລະມີມັນບໍ່ເຖິງເພິ່ນ ເຂົ້າໃຈບໍ່? ມັນຊິເປັນຈັ່ງຊັ້ນ. ເປັດນ້ອຍເທດໃຫ້ເພິ່ນຟັງ ໂອ້ຍ ແຈ່ມແຈ້ງ ອາຈານຄືບໍ່ສອນໃຫ້ ປາໂທ້ ກູຊິເປັນບ້າຕາຍ ກໍຍັງວ່າ ມັນເປັນຈັ່ງຊັ້ນ. ເຂົ້າໃຈແລ້ວບັດນີ້ ສາມຢ່າງແຫຼະເນາະ. ເມເຕນະວະຈີກຳເມນະ ເມເຕນະກາຍະກຳເມນະ ເມເຕນະມະໂນກຳເມນະ. ແລະ ອັນທີສີ່ ສາສະນະໂພຄີ ມີຫຍັງກໍກິນນຳກັນ ຢ່າຫວງແນວຢູ່ແນວກິນນະ. ເຫັນບໍ່? ອາຈານມີໄວ້ໃຫ້ພວກເພິ່ນນີ້ແຫຼ້ວ ຂົນມາອີ່ຫຍັງຕ່າງໆ ເຂົ້າໂມ້ເຂົ້າທານມາ ເກັບມາ ເຮົາບໍ່ກິນ ແຕ່ເຮົາ ໝູ່ກິນຫັ້ນນະ ເອົາມາໄວ້ໃຫ້ເຂົາກິນ ແນວເປັນປະໂຫຍດ ບໍ່ວ່າຊິເປັນນ້ຳປານະອີ່ຫຍັງຕ່າງໆ ໃຫ້ເຮັດແນວນີ້ ອາຈານຈັ່ງບໍ່ໃຫ້ເອົາໄປສະສົມຢູ່ກຸດໃຜກຸດມັນ. ເຂົ້າໜົມນົມເນີຍ ເອົາມາລວມໄວ້ນີ້ແຫຼະ. ບັດເວລາເຮົາທຳກິນ ເຮົາອອກມາ ເຮົາກໍສັນຮ່ວມກັນ ອີ່ຫຍັງຕ່າງໆຫັ້ນນະ. ສ່ວນຫຼາຍເຮົາກໍເຫັນແກ່ຕົວບາດ ໃຜກໍມີເງິນກໍຊື້ໄປເຂົ້າກຸດໃຜກຸດມັນໄດ້ກິນບາດ. ໂອ້ຍ ມັນບໍ່ໄດ້ເປັນເລື່ອງເລີຍອັນນັ້ນ ເຂົ້າໃຈບໍ່? ເອົາມາວາງໄວ້. ແຕ່ຢູ່ນຳຫຼວງພໍ່ໃຫຍ່ຫັ້ນ ມີແຕ່ໃນກຸດເພິ່ນ ຄັນຜູ້ໃດເຂົ້າໄປອຸປະຖາກເພິ່ນນະ ອ້ວນອອກມາຫັ້ນ ມີແຕ່ແນວບຳລຸງ ບໍ່ຈັກຮັງນົກ ບໍ່ຈັກອີ່ຫຍັງ ຈັກຮັງນົກຮັງໄກ່ ບໍ່ເຄີຍກິນກໍໄດ້ກິນຫັ້ນນະ. ເພິ່ນບໍ່ໄດ້ກິນດອກ ຫຼວງພໍ່ນະ ກໍມີແຕ່ລູກສິດຫັ້ນ ຄືຂ້ອຍຄືກັນແຫຼະ ໃນກຸດຂ້ອຍນະ ຂ້ອຍກິນກາແຟກໍເຕັມເບິດ ກາແຟເມັດຫຍັງຕ່າງໆ ລູກສິດກິນໄດ້ ຂອງຂ້ອຍບໍ່ໄດ້ຫ້າມຫັ້ນນະ ແຕ່ວ່າຂ້ອຍໃຫ້ຮູ້ຈັກ ຮູ້ຈັກມ້ຽນ ຮູ້ຈັກມັດ. ຂ້ອຍຊິກິນພໍປານໃດຂ້ອຍ ກາຟົງກາແຟກໍສ່ຳນັ້ນແຫຼະ ຢູ່ໃນຫັ້ນ ຂ້ອຍກິນໃຫ້ຂັບຖ່າຍຊື່ໆດອກ ໃຫ້ສັນ ແຕ່ວ່າບໍ່ຄ່ອຍກິນຈຸບໆຈິບໆຄືຄົນອື່ນ ອາຈານ. ກິນຫຍັງແລ້ວກໍແລ້ວ ຢູ່ໃນທ້ອງນັ້ນ. ບາດນີ້ ມີກິດຈະການງານຫຍັງ ພ້ອມກັນທຳ. ໂອ້ ໂຕນີ້ເດີພວກເຈົ້າເດີ ຟັງໄວ້. ພວກເຈົ້າບໍ່ໄດ້ຄ່ອຍພ້ອມກັນນີ້ ກາບພະນີ້ບໍ່ໄດ້ພ້ອມກັນຈັກເທື່ອ ໂດຍສະເພາະຍາມມື້ແລງນີ້ນະ. ຍາມມື້ເຊົ້າແຮ່ງແລ້ວເລີຍ. ຜູ້ແລ້ວໝູ່ໄຫວ້ຊິແລ້ວກໍກ້ວຍໆມາແລ້ວ ບັດລອບໆແລບໆ ແລ້ວມານັ່ງກໍຮູ້ສຶກບໍ່ສະບາຍໃຈແລ້ວບາດນີ້. ເຮົາບໍ່ຫຼາບເດ້ ເຮົາເປັນແນວນັ້ນຕະຫຼອດ. ສະແດງວ່າເຮົາດ້ານແລ້ວ ເຮົາມຶນເກີນຫັ້ນນະ. ນີ້ແຫຼະຄືພ້ອມເຮັດງານເຮັດວຽກ ພ້ອມກັນເຮັດ. ປະຊຸມກໍຄືກັນ ພ້ອມກັນເຮັດ ແລະກໍພ້ອມກັນເລີກໄດ໋. ເຫັນບໍ່? ພະພຸດທະເຈົ້າເພິ່ນເນັ້ນຂະໜາດເລີຍ ມາພ້ອມພຽງກັນເບິດທີລະຄັ້ງແຫຼະ ມັນຊິມ່ວນໄຫວ້ພະຫັ້ນນະ. ຂ້ອຍຢາກໃຫ້ພວກເຈົ້າມີຄວາມສາມັກຄີກັນ ພ້ອມກັນ. ສົມມຸດຢູ່ສີ່ອົງກໍພ້ອມກັນຮອດໂມງຕີ ອັນນີ້ລະໄປຫາຫຍັງເສີຍ ອີ່ຫຍັງວະ? ຍາມເຮັດວຽກກໍມີຂໍ້ອ້າງວ່າເຮັດວຽກ ຍາມບໍ່ໄດ້ເຮັດວຽກກໍຈັກຊິອ້າງແນວໃດອີກບາດນີ້ຫັ້ນນະ. ເຮົາຄວນຈະເອົາເວລາໃຫ້ກັບໂຕນີ້. ຍາມປະຕິບັດກໍຄືກັນ ພ້ອມພຽງກັນຫັ້ນນະ ພ້ອມກັນເຮັດ ພ້ອມກັນທຳ ພ້ອມກັນເລີກ. ເລີກກໍບໍ່ພ້ອມກັນອີກເດ້ບາດນີ້ ມັນບໍ່ໄດ້ເລື່ອງແລ້ວ ຄັນແນວນັ້ນນະ. ລາງເທື່ອໝູ່ຍັງບໍ່ທັນໄດ້ເອົາໜີລະ ນີ້ ມັນກໍບໍ່ພ້ອມຫັ້ນນະ. ແລ້ວກໍໝັ່ນປະຊຸມກັນຢູ່ເນືອງໆ ນະ ເຫັນບໍ່? ປະຊຸມກັນ ສັງເກດແມ້ແຕ່ລະວັດ ເຂົາບໍ່ໄດ້ປະຊຸມກັນໃດ ແຕ່ສັນອາຫານຍັງສັນໃຜສັນມັນ ຢູ່ໃນເມືອງແຮ່ງກະຄັກ ບິນທະບາດມາໃຜໄດ້ກໍຫິ້ວໄປໃຜໄປມັນເລີຍ. ບໍ່ ອາຈານນີ້ຄິດເບິ່ງ ສັງເກດບໍ່ ໝ່ອງອື່ນນີ້ ພາຍະທານ ພະອາຈານພິເສດຢູ່ຫັ້ນ ບໍ່ໄດ້ມີໃຜໄດ້ກິນນຳໃດ ແມ່ນບໍ່? ອາຈານກິນນຳລູກສິດຕິດດິນບໍ່? ຮະ? ຄັນແຄ້ນກໍແຄ້ນໃຫ້ໃຜກໍໄດ້ ອາຈານບໍ່ຢາກບັງສົງ ເຂົ້າໃຈບໍ່? ຫັດເຂົາ ເອົ້າ ເຂົາມາແຄ້ນ ເອົາແຄ້ນໄວ້ນຳພຸ້ນນະກໍໄດ້ ເຂົາກໍເອົາມາໃຫ້ເຂົາຄືເກົ່າ ເຂົ້າໃຈບໍ່? ໂອ້ຍ ແຄ້ນໃຫ້ອາຈານ ບໍ່ ໃຫ້ແຄ້ນໃຫ້ອົງໃດກໍໄດ້ ຢູ່ໃກ້ອົງໃດກໍແຄ້ນຫັ້ນນະ ຍົກເວັ້ນວ່າມັນມາໃກ້ ເຂົາກໍແຄ້ນໃຫ້ຂ້ອຍ ເຂົ້າໃຈບໍ່? ອາຈານບໍ່ຢາກບັງສົງ ແຕ່ປານນັ້ນມັນກໍຍັງບັງ ເຂົ້າໃຈບໍ່? ມັນບັງໄດ໋ ຂ້ອຍບັງ ຂ້ອຍນັ່ງຢູ່ນີ້ ເຂົາບໍ່ໄດ້ເຫັນເດ້ ພະຊຸມໝູ່ນີ້ນະ ເຂົ້າມາ ອາຈານບໍ່ຢູ່ ບໍ່ໄປຊ້ຳ ແມ່ນແຕ່ວ່າເຂົາຊິມາສັງຄະທານນະ ເຂົາວ່າອາຈານບໍ່ຢູ່ ເຂົາບໍ່ມາຊ້ຳ. ນັ້ນແຫຼະຄືມັນບັງ ເຂົ້າໃຈບໍ່? ອາຈານບໍ່ຢາກບັງສົງ ເພາະວ່າສາສະໜາບໍ່ໄດ້ຢູ່ໄດ້ນຳໂຕຂ້ອຍຄົນດຽວ ເຂົ້າໃຈບໍ່? ຫັ້ນແຫຼະ ຈັ່ງວ່າໃຫ້ພ້ອມກັນ ປະຊຸມ ໝັ່ນປະຊຸມພ້ອມກັນ ຄືເຮົາປະຊຸມຕໍ່ກັນ ມັນຊິບໍ່ເກີ້ເຂີນ ແມ່ນແຕ່ວ່າຮອດຍາມທຳກິດທຳຫຍັງຮ່ວມກັນຫັ້ນນະ. ຄັນບໍ່ມາເຂົ້າຫາໝູ່ແລ້ວ ມັນເກີ້ເຂີນໄດ໋ ຕ້ອງລົງເລັ່ງໆ ແລ້ວບາດນີ້ ເອົາແລ້ວ ຄິດໄປແລ້ວ ກຸສົນຈິດກໍຕົກເລີຍ. ເພາະສະນັ້ນໃຫ້ມັນພ້ອມກັນ ອາຈານຢາກເຫັນ ຍາມໄຫວ້ພະ ອ້າວ ພ້ອມພຽງກັນກາບສອງອົງ ຈັກໜ້ອຍອົງໜຶ່ງກໍໃກ້ຊິແລ້ວ ກໍແປັບມານັ່ງແປັບ ຄືນັ່ງເອົານອນ. ເອົາແລ້ວ ອາຈານ ຄືເປັນແນວນີ້ວະ? ແຕ່ກີ້ບໍ່ເປັນແນວນີ້ ແຕ່ກີ້ຫັ້ນ ແຕ່ລຸ້ນກ່ອນໆ ຫັ້ນ ເຮັດວຽກແຮງກວ່ານີ້ ແຕ່ສະໄໝເຮັດຮົ້ວເຮັດຫຍັງ ມັນບໍ່ທັນມີຫຍັງເດ້. ເຂົາກໍຮອດໂມງ ເຂົາກໍມານັ່ງ ນັ່ງຫຼັບຫັ້ນແຫຼະ ກະຢ່າເຂົາ ນັ່ງເຫງົານອນ ບາງອົງກໍໂກນ ກະຢ່າເຂົາ ຫົວຄິດຫົວຂວ້ຳຫັ້ນນະ. ບັດເຊົາເຮັດວຽກ ເຂົາກໍປາບ ບາດຊິມານັ່ງຫຼັບຢູ່ນີ້ ບໍ່ມືດໄປໜ້າປານແຮມຄ່ຳໜຶ່ງ ໄປຫາດັບໄດ້ ຄັນແນວນີ້ ມັນບໍ່ໄດ້ຮູ້ຫຍັງ ຕົດຊິດັງກໍຍັງບໍ່ຮູ້ເມື່ອວ່າຊັ້ນ. ໂອ້ ເຂົາກໍ ແຕ່ກີ້ພັດຍ້ອງເຂົາ ນັ່ງຫຼັບເປັນ ບັດນີ້ພັດຮ້າຍຫົວເຂົາ ພັດຍາກແທ້ໆ ບໍ່ໃຫ້ຫຼັບ ບາດມັນເຄີຍລະ. ມີອົງໜຶ່ງ ລາວຢາກຮ້າຍ ນັ່ງຄາວດຽວໜຶ່ງ ບໍ່ທັນເຈັບສ່ຳຂານະ ຫຼັບກ່ອນລະ ມັນສະຫງົບ. ລາວຍູ້ລົດເຂັນມາ ເອົາໄມ້ຮອງນັ່ງຢູ່ຫັ້ນ ໃຫ້ມັນຕົກລົດເຂັນ ຄໍຫັກຕາຍເບິ່ງແລ້ວ ບໍ່ຕົກເສີຍ ໄປຄໍຢ່ອນນັ້ນນີ້ ພັດຫຼັບ. ອາຈານໄປເຫັນວ່າລາວໄປໃສ ໂອ້ ກູຊິຍູ້ໄປໄວ້ນອກວັດຊະບໍ ໂກນພ້ອມ ໂອ້ຍ ວ່າບໍ່ຕົກເສີຍ ລາວຊິຕັ້ງໃຈຊິໃຫ້ມັນຕົກຫັ້ນນະ. ມັນປານນັ້ນພຸ້ນໃດ໋ ມັນຫຼາຍລຸ້ນນະ ຍັງມາຢູ່ນຳອາຈານກັນຍັງວ່າ ແຕ່ເຮົາພ້ອມພຽງກັນເຮັດ ອີ່ຫຍັງຄືກັນຫັ້ນນະ. ອັນນີ້ເຮົາພວກເຈົ້າເບິ່ງຄືນ ປັບປຸງກັນໃໝ່ໂລດ ມັນບໍ່ພ້ອມກັນຫັ້ນນະ. ເຮົາຖິ້ມໂລດກິດອັນອື່ນນະ ສົມມຸດວ່າອັນນີ້ ເຮົາຊິມາເຂົ້າສູ່ອັນນີ້ເຮົານະ ກິດອັນອື່ນໝາຍເຖິງວ່າເຮົາບໍ່ໄດ້ເຮັດວຽກຫັ້ນນະ. ຄັນວ່າພວກມີໜ້າທີ່ເຮັດວຽກກໍບໍ່ເປັນຫຍັງດອກ ຊ້າແດ່ກໍໄດ້ຫັ້ນນະ. ແຕ່ພວກທີ່ບໍ່ໄດ້ເຮັດຫຍັງຫັ້ນ ເຮົາຖິ້ມກິດອັນອື່ນໃນເວລາກິດໂຕນີ້ ມາຕີລະຄັງແລ້ວກໍມາ. ບາງອົງບໍ່ເຄີຍຕີລະຄັງຈັກເທື່ອເດ ວ່າຢູ່ນີ້ຫັ້ນ ເອົາຕິຊະ ກໍມີຫັ້ນນະ. ເພາະສະນັ້ນ ບາງອົງກໍບໍ່ເຄີຍຈັດອາສະນະອີກ ບາງອົງບໍ່ເຄີຍຮອດຖູອີ່ຫຍັງນຳໝູ່ອີກ ເບິ່ງດູ ມັນເປັນໜ້າທີ່ຂອງເຮົາໄດ໋ນີ້ ຖູສາລາມ້ຽນມັດ ລານເຈດີ ອີ່ຫຍັງຕ່າງໆ ຈັດອາສະນະ ມັນເປັນໜ້າທີ່ຂອງພວກເຮົາ ມັນຕ້ອງຊ່ອຍກັນ ເຂົ້າໃຈບໍ່? ນັ້ນ ເບິ່ງດູ ເພາະຫຍັງ? ສະໄໝອາຈານໄປຢູ່ນຳຫຼວງພໍ່ ບໍ່ມີເວັ້ນໄປທາງນັ້ນແຫຼະ ເພິ່ນແຕ່ງເດ້ ເຂົາແຕ່ງກັນ ສາລາໃຫຍ່ໆຫັ້ນນະ ມື້ໜຶ່ງ 20 ອົງເພິ່ນກວາດນະ ຢືນທາງໜ້າກັນໄມ້ກວາດຜູ້ລະສອງອັນພຸ້ນໃດ໋ ສຸດສາລາ ຖູບັດເຫຼື້ອມຕະຫຼອດ ເຫັນບໍ່ ສາລາເພິ່ນຊິເຫຼື້ອມຕະຫຼອດ ແມ່ນແຕ່ວ່າ ຍາມໃດກໍຄືກັນ ຫ້ອງນ້ຳທຸກຫ້ອງຈະໄປບໍ່ມີສະອາດເບິດ ແມ່ນແຕ່ວ່າ ຫ້ອງນ້ຳເຮົານີ້ຈັກຈັ່ງໃດບຸນີ້ ແຕ່ກີ້ເດັກນ້ອຍເພິ່ນກໍເຂົ້າແຕ່ຊານເພິ່ນປວກເຈາະຫົວ ດຽວໄປຫາລ້າງຫ້ອງນ້ຳ ເຂົາວ່າ ເປັນປະໂຫຍດ ເມື່ອຍບໍ່ ມັນໄດ້ຝຶກ ເຂົາເຈົ້າໄປຫາລ້າງຫາມ້ຽນຫາມັດ ຍາຄູກໍຄືກັນ ອີ່ຫຍັງໄມ້ຕົກໃສ່ຫຍັງຕ່າງໆ ເຮົາເບິ່ງ ຄືເຮືອນເຮົານີ້ແຫຼະ ເຂົາເຈົ້າວ່າ ນັ້ນ ຖ້າມັນປະຊຸມກັນຢູ່ເນືອງໆຈັ່ງຊີ້ ເລີກພ້ອມກັນ ແນ່ນອນ ມັນຜູກພັນ ມັນເຮັດນຳກັນ ໂອ້ຍ ຍາມຈາກກັນຄິດຮອດຍາອັນນັ້ນເນາະ ແນ່ ມັນຊິເປັນຈັ່ງຊັ້ນ ອັນນີ້ຈາກໄປ ໂອ້ຍ ໄປໄດ້ເສຍກໍດີ ຢູ່ກໍບໍ່ໜາ ໜີກໍບໍ່ບັງດອກເດ້ ບາດມັນບໍ່ເຂົ້າໝູ່ຫັ້ນນະ ເຂົ້າໃຈບໍ່? ເພາະສະນັ້ນຕ້ອງປັບໃໝ່ ເຮົາຕ້ອງມີທຳອັນນີ້ ເພິ່ນເອີ້ນສະລານິຍະທຳ ທຳທີ່ເຮັດໃຫ້ຄົນນະຄິດຮອດກັນ ບໍ່ແມ່ນແຕ່ພະແລະໂຍມຄືກັນເດີ ໃຫ້ມີທຳເຫຼົ່ານີ້ເດີ ມັນຊິຄິດຮອດ ໂອ້ຍ ຄິດຮອດອັນຈິງຫຼີດເດ້ ເພິ່ນວ່າ ຄິດຮອດນາງງາມເດ້ ເພິ່ນວ່າ ຄັນເລື່ອງນີ້ ນີ້ມັນຊິຄິດຮອດກັນເບິດ ຄິດຮອດຜູ້ນັ້ນຜູ້ນີ້ ມັນຊິເປັນຈັ່ງຊີ້ ເຂົາເຈົ້າວ່າ ຖ້າເຮົາມີສ່ວນຮ່ວມກັນຫັ້ນນະ ໄປຢູ່ໃສກໍຊິຄິດຮອດກັນ. ເອົາຊ່ຳນີ້ແຫຼະ ຈົ່ມໃຫ້ຟັງ ພັກຜ່ອນເອົາແຮງ ເພື່ອຊິໄດ້ບິນຕໍ່ເນາະ. ຕົກລົງວັນທີ 22 ຈັ່ງຊິໄດ້ເມືອເນາະ. ມື້ອື່ນນີ້ຊິພາຈິງຫຼີດເລາະວັດກ່ອນ.